ກັບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງຈະພາມາທ່ຽວມາຊົມສະຖານທີ່ທ່ອງທ່ຽວຢູ່ທີ່ແຂວງຫຼວງພະບາງເນາະ. ເຊິ່ງວ່າຄລິບກ່ອນໆ ຫຼາຍຄລິບທີ່ບ່າວຫຼັງໄດ້ເອົາລົງກໍພາໄປທ່ຽວຊົມວິຖີຊີວິດຢູ່ດອຍເນາະ. ມື້ນີ້ບ່າວຫຼັງພາມາທ່ຽວຊົມບັນຍາກາດ ມາເບິ່ງສະຖານທີ່ທ່ອງທ່ຽວຢູ່ໃນເມືອງເນາະ ຢູ່ແຂວງຫຼວງພະບາງ. ເຊິ່ງວ່າບ່ອນທີ່ບ່າວຫຼັງຢືນຢູ່ຕອນນີ້ກໍຄືທາງຂຶ້ນໄປພະທາດພູສີເນາະ. ເຊິ່ງວ່າກ່ອນທີ່ເຮົາຈະຂຶ້ນໄປທ່ຽວຊົມສະຖານທີ່ແຫ່ງນີ້ ເຮົາກໍມາຊື້ປີ້ຢູ່ທາງຂຶ້ນນີ້ເນາະ, ຜູ້ໜຶ່ງກະ 10,000 ກີບ. ບ່ອນນີ້ກໍເປັນອັນບ່ອນຖ່າຍຮູບເນາະ. ໂອ້ ງາມເດ້ບ່ອນນີ້. ແມ່ນໃຜມາແລ້ວກໍຢ່າລືມມາເຊັກອິນ ມາຖ່າຍຮູບບ່ອນນີ້ເນາະ, ບ່ອນທາງຂຶ້ນໄປພະທາດພູສີ. ຫຼາຍຄລິບທີ່ບ່າວຫຼັງເນາະ ພາໄປທ່ຽວໄປຊົມພາບບັນຍາກາດຢູ່ດອຍ. ມື້ນີ້ບ່າວຫຼັງກໍຈະໄປແຂວງວຽງຈັນພຸ້ນເນາະ, ໄປນະຄອນຫຼວງວຽງຈັນ, ແຕ່ວ່າລະຫວ່າງທາງບ່າວຫຼັງມາແວະທ່ຽວຊົມຫຼວງພະບາງກ່ອນ. ແຕ່ວ່າບ່າວຫຼັງໄປວຽງນີ້ ບ່າວຫຼັງຈະບໍ່ໄດ້ໄປທ່ຽວໃດ ຈະໄປເຮັດວຽກເນາະ, ເພາະວ່າອາໄສຈາກລາຍໄດ້ຈາກຢູທູບຢ່າງດຽວກໍໜ້າຈະບໍ່ພໍນະ. ບ່າວຫຼັງຈະໄປເຮັດວຽກຢູ່ວຽງ ເປົ້າໝາຍຂອງບ່າວຫຼັງ, ແລ້ວກະມື້ໃດວ່າງກໍຈະໄປເກັບພາບບັນຍາກາດເນາະ ຢູ່ວຽງໃຫ້ເອັຟຊີ ໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງໄດ້ເບິ່ງໄດ້ຊົມນຳກັນນະ. ແຕ່ວ່າມື້ນີ້ບ່າວຫຼັງຈະພາມາທ່ຽວຊົມເນາະ ພະທາດພູສີຢູ່ແຂວງຫຼວງພະບາງ, ເຊິ່ງວ່າບ່ອນທ່ອງທ່ຽວນີ້ກໍຢູ່ແຖວບໍລິເວນຈຸດໃຈກາງຕົວເມືອງຫຼວງພະບາງເນາະ. ເຊິ່ງວ່າທາງດ້ານໜ້າ ທາງຂຶ້ນໄປພະທາດພູສີນີ້ກໍແຖວທາງລົດນີ້ ຖ້າວ່າເປັນມື້ຄືນນີ້ ເຂົາເຈົ້າຈະມາຂາຍເຄື່ອງ ຫຼືວ່າຈະເອີ້ນວ່າແມ່ນອັນຕະຫຼາດມືດເນາະ, ຕະຫຼາດມືດ ຕະຫຼາດກາງຄືນຢູ່ແຂວງຫຼວງພະບາງເນາະ. ມື້ນີ້ບ່າວຫຼັງໄດ້ມາກໍຈະເກັບພາບບັນຍາກາດໃຫ້ເບິ່ງໃຫ້ຊົມນຳກັນ. ໂອ້ ບ່າວຫຼັງມາເຫັນກໍຮູ້ສຶກວ່າດີໃຈນະ, ເປັນພາບທີ່ສວຍງາມຫຼາຍ. ເບິ່ງ ປາດໂທ້ ອັນນັ້ນໜ້າຈະແມ່ນຫໍພະບາງບໍ ຫຼືວ່າຈັ່ງໃດ ບ່າວຫຼັງກໍບໍ່ແນ່ໃຈເນາະ. ໂອເຄເນາະ, ຕອນນີ້ບ່າວຫຼັງກໍໄດ້ຊື້ປີ້ລະ, ດຽວຈະພາຂຶ້ນໄປທ່ຽວຊົມສະຖານທີ່ແຫ່ງນີ້ວ່າເປັນຈັ່ງໃດເນາະ. ຫຼັງຈາກທີ່ເຮົາຊື້ປີ້ແລ້ວ ເຮົາກໍຂຶ້ນມາທາງດ້ານນີ້ລະ. ເຂົາເຈົ້າກໍຈະຂຽນປ້າຍບອກຢູ່ນີ້, ບ່ອນນີ້ກໍຈະມີປ້າຍບອກວ່າທາງຂຶ້ນ. ເປັນຄັ້ງແລກທີ່ບ່າວຫຼັງຈະຂຶ້ນໄປທ່ຽວສະຖານທີ່ແຫ່ງນີ້. ເປັນຂັ້ນໄດເນາະ, ຈະເປັນຂັ້ນໄດຍ່າງຂຶ້ນໄປຢູ່ທາງດ້ານເທິງພຸ້ນເລີຍ. ທາງດ້ານລຸ່ມນີ້ກໍຈະມີບ່ອນຈອດລົດຈັກເນາະ, ມີບ່ອນຈອດລົດໄວ້ສະດວກສະບາຍຢູ່. ບ່ອນຈອດລົດນີ້ກໍບໍ່ໄດ້ເສຍເງິນຫຍັງເນາະ. ມື້ນີ້ກໍຈະໄປທ່ຽວໄປຊົມນຳກັນເນາະ. ໂອ້ ຂັ້ນໄດນີ້ຍາວໄປເລີຍ. ລອງເບິ່ງວ່າຂັ້ນໄດຈະສູງໄປຮອດຂັ້ນໃດເນາະ, ໄປຮອດໃສ ຈະສູງສ່ຳໃດນະ. ອັນນີ້ກໍເປັນການເດີນທາງມາທ່ຽວຊົມຄັ້ງແລກ. ບ່າວຫຼັງບໍ່ເຄີຍມາທ່ຽວມາຊົມສະຖານທີ່ແຫ່ງນີ້ຈັກເທື່ອເນາະ, ບໍ່ເຄີຍມາຈັກເທື່ອ, ນີ້ກໍເປັນຄັ້ງແລກ. ດຽວເປັນຈັ່ງໃດກໍໄປທ່ຽວໄປຊົມນຳກັນເລີຍ. ນີ້ບ່າວຫຼັງກໍເດີນທາງມາຄົນດຽວເນາະ. ເບິ່ງທາງຂຶ້ນໄປ ປາດໂທ້ ເບິ່ງ ເປັນຂັ້ນໄດຂຶ້ນໄປນີ້ສູງຂະໜາດ. ມີນັກທ່ອງທ່ຽວມາທ່ຽວມາຊົມຫຼາຍເນາະ. ສະບາຍດີ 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 ເຮລໂລ ນັກທ່ອງທ່ຽວນະ. ອ້າຍ ຄືບໍ່ມີແລ້ວ ເງິນກໍມີແລ້ວ ຍັງ 20,000. ໂອ້ຍ ເມື່ອຍ ຍັງໄກພໍຊິຮອດ. ເຮົາກໍຫາເຂົ້າມາ ມາຄັ້ງແລກອະ. ໂອ້ ຈະມີບ່ອນພັກເນາະ. ເຮົາຂຶ້ນມາກໍພັກເມື່ອຍຢູ່ນີ້ ເພາະວ່າເປັນຂັ້ນໄດສູງເນາະ. ອໍ ເສັ້ນໄດ ເປັນເສັ້ນທາງເນາະ ຂັ້ນໄດຍ່າງຂຶ້ນໄປ ໂຄ້ງຕາມນີ້ເລີຍ. ມີຫຼາຍທາງເລືອກເນາະ. ອໍ ກໍຈະມີປ້າຍບອກເນາະ ທາງໄປຫ້ອງນ້ຳກໍຈະໄປທາງດ້ານນີ້. ຄິດວ່າພະທາດພູສີໜ້າຈະຢູ່ຈອມພູພຸ້ນນະ ໜ້າຈະສູງ. ເຮົາຂຶ້ນໄປກໍໜ້າຈະເຫັນບັນຍາກາດພາຍໃນເມືອງນີ້. ຈະເປັນທາງຂັ້ນໄດຍ່າງໄປແບບນີ້ເລີຍ. ອໍ ຂຶ້ນມາດ້ານເທິງເຫັນໝົດເລີຍເນາະ. ໂອ້ ສະບາຍດີ ສະບາຍດີບໍ່? Can you speak Lao? No, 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 Lao. No, I speak Lao. ສະບາຍດີ. ສະບາຍດີ? Yeah, ສະບາຍດີ. Only ສະບາຍດີ. Where you from? French. French. Oh. Yes. Okay, thank you. ເວົ້າໄດ້ສ່ຳນີ້ເນາະ ເວົ້າໄດ້ອັນ hello ສະບາຍດີນີ້ແຫຼະ. ອໍ ເຮົາຂຶ້ນມານີ້ເຫັນໝົດເລີຍ ເບິ່ງເນາະ. ຕົວເມືອງຈະຢູ່ທາງດ້ານພຸ້ນເລີຍ ຂ້າມແມ່ນ້ຳຂອງໄປຟາກພຸ້ນກໍຈະແມ່ນເມືອງຈອມເພັດເນາະ. ໂອ້ ຈັ່ງໃດກໍລຸຍຕໍ່ເນາະ. ເສັ້ນໄດ ຂັ້ນໄດນີ້ຈະເປັນທາງຂັ້ນໄດໂຄ້ງໄປໂຄ້ງມາ ຂຶ້ນໄປຕາມສັນພູນີ້ເລີຍ. ໂອ້ ເຫັນເດັກນ້ອຍ ເກັ່ງເດ້ເດັກນ້ອຍນີ້. ພຸ້ນ ເດັກນ້ອຍນີ້ບໍ່ມີເມື່ອຍເນາະ. ໂອ້ ດຽວໄປເຈີກັນຢູ່ທີ່ທາງດ້ານເທິງເລີຍ ໄປເຈີກັນຢູ່ຂ້າງບົນເລີຍເນາະ. ໂອເຄນະ ຕອນນີ້ບ່າວຫຼັງຂຶ້ນມາຮອດທາງດ້ານເທິງ ຮອດພະທາດພູສີແລ້ວ. ຕອນນີ້ເມື່ອຍນະ ນັ່ງພັກຜ່ອນໜ້ອຍໜຶ່ງ. ບົນທາງຂຶ້ນມານີ້ ຢູ່ໜ້າທາງຂຶ້ນຈະມີອັນເຂົາເຈົ້າຂາຍເຄື່ອງດື່ມໄວ້ຢູ່ເທິງນີ້. ເວລາເຮົາຍ່າງຂຶ້ນມາເມື່ອຍເນາະ ສາມາດມາແວະຊື້ເຄື່ອງດື່ມເຢັນໆກິນຢູ່ທາງດ້ານເທິງນີ້ໄດ້ເນາະ. ແລ້ວກໍຈະມີດອກໄມ້ເນາະ ດອກໄມ້ມັນຈະເປັນຄູ່ບູຊາເອົາໄປກາບໄຫວ້ເນາະ ໄປກາບໄຫວ້ ໄປຂໍພອນ. ຄູ່ໜຶ່ງນີ້ກໍ 20,000 ກີບເນາະ 20,000 ກີບ. ໂອ້ ມີແຕ່ນົກ ເອົານົກນ້ອຍປ່ອຍໄດ້ມັນນະ. ໂອ້ ໂຕເທົ່າໃດນີ້? ໂຕ 50. ຂອງໃຜທີ່ຢາກຈະເຮັດບຸນເນາະ ປ່ອຍນົກນ້ອຍເນາະ ໂຕໜຶ່ງ 50,000 ກີບເນາະ ໂຕໜຶ່ງ 50,000 ກີບ. ເຮົາຊື້ໄປປ່ອຍ. ດຽວແປັບໜຶ່ງ ດຽວບ່າວຫຼັງໄປຖ່າຍຄລິບ ດຽວບ່າວຫຼັງຈະມາຊື້ໄປປ່ອຍນົກເນາະ. ບໍ່ປິດຮ້ານງ່າຍຕິ? ຍັງ. ຈັກໂມງປິດຢູ່ນີ້? ແລງ. ຕອນແລງມັນຊິປິດຮ້ານນະ. ກໍຈະມີໂຕນົກນະ ນົກນ້ອຍ ເພິ່ນຂັງໄວ້ກົງນ້ອຍໆແບບນີ້ ຊື້ໄປປ່ອຍນະ ໂຕໜຶ່ງ 50,000 ກີບ. ແລ້ວກໍມີດອກໄມ້ເອົາໄປກາບໄຫວ້ ໄປຂໍພອນ ໄປບູຊາເນາະ ຄູ່ໜຶ່ງກໍ 20,000 ກີບ. ມີເຄື່ອງດື່ມ ນ້ຳເຢັນໆເນາະ ທາງດ້ານເທິງນີ້. ໃຜທີ່ຍ່າງຂຶ້ນມາເມື່ອຍກໍແວະນັ່ງກິນນ້ຳເນາະ. ທາງຂຶ້ນເທິງກໍ ທາງຂຶ້ນກໍຈະຢູ່ທາງບົນນີ້ ຂຶ້ນມານີ້. ເຮົາຂຶ້ນມາແລ້ວ ເຮົາສາມາດເບິ່ງລອບໆຕົວເມືອງໄດ້ເລີຍ. ທາງດ້ານຫຼັງນີ້ຈະແມ່ນເມືອງຈອມເພັດເນາະ. ຂ້າມແມ່ນ້ຳຂອງໄປຈະແມ່ນເມືອງຈອມເພັດນີ້. ບ່າວຫຼັງມາແຕ່ອຸດົມໄຊກໍມາເສັ້ນທາງນີ້ເນາະ ເພາະວ່າເສັ້ນທາງນີ້ມັນຈະໝໍ້ທີ່ສຸດ ຈະເປັນເສັ້ນທາງລັດກໍວ່າແມ່ນເນາະ. ຈາກເມື່ອກ່ອນທີ່ບ່າວຫຼັງເດີນທາງຫຼວງພະບາງນີ້ໃຊ້ເວລາໝົດມື້ເນາະ ໜຶ່ງມື້ໜຶ່ງຄືນກວ່າຈະມາຮອດ. ແຕ່ວ່າປັດຈຸບັນນີ້ບ່າວຫຼັງຮູ້ເສັ້ນທາງຫຼັກ ຂີ່ລົດມາປະມານ 5 ຊົ່ວໂມງມາຮອດລະ ແປັບດຽວເນາະ. ຖ້າວ່າລົດຜູ້ໃດແຮງນີ້ 4 ຊົ່ວໂມງປາຍກໍມາຮອດລະ ທາງນັ້ນນະ ເມືອງຈອມເພັດ. ແຕ່ວ່າຈະໄດ້ຂີ່ບັກເນາະ ຂ້າມມາ ຈະໄດ້ຂີ່ບັກຂ້າມແມ່ນ້ຳຂອງມາ. ລົດຈັກນີ້ກະ 20,000 ກີບເນາະ 20,000 ກີບ ແຕ່ວ່າລົດໃຫຍ່ນີ້ກະບໍ່ຮູ້ເນາະວ່າລາຄາເທົ່າໃດ. ດຽວບ່າວຫຼັງຈະພາທ່ຽວຊົມແຖວນີ້ກ່ອນ. ເຊິ່ງວ່າວັດພະທາດ ບ່ອນວັດ ເຊິ່ງວ່າພະທາດພູສີນີ້ກະເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງ ຕັ້ງຢູ່ຈອມພູ. ເວລາເຮົາຂຶ້ນມາທາງດ້ານເທິງນີ້ ເຮົາສາມາດເບິ່ງບັນຍາກາດລອບໆຕົວເມືອງໄດ້ເລີຍ. ຂຶ້ນມາຊົມວິວເນາະ ຜູ້ໜຶ່ງກະ 10,000 ກີບເນາະ ຊື້ປີ້ຂຶ້ນມາທ່ຽວຊົມສະຖານທີ່ແຫ່ງນີ້. ເຮົາຂຶ້ນມາກໍຈະມີບ່ອນຂາຍເຄື່ອງດື່ມ ນ້ຳດື່ມເຢັນໆໃຫ້ກິນໃຫ້ດື່ມເນາະ. ເວລາຂຶ້ນມາເມື່ອຍໆນະ ນັ່ງພັກຜ່ອນ ຊື້ເຄື່ອງດື່ມເຢັນໆກິນ. ແລ້ວກໍຈະມີດອກໄມ້ ຊື້ດອກໄມ້ ບູຊາດອກໄມ້ເນາະ ໄປກາບໄຫວ້ໄປຂໍພອນ. ແລ້ວກໍຈະມີນົກນ້ອຍເນາະ ເຮົາຊື້ໂຕນົກນ້ອຍໄປປ່ອຍເຮັດບຸນຫັ້ນນະ. ນີ້ບ່າວຫຼັງຂຶ້ນມາດ້ານເທິງ ເຫັນບໍ່ ບັນຍາກາດຕົວເມືອງ ຕົວເມືອງຫຼວງພະບາງເນາະ. ປາໂທ້ ກວ້າງແທ້ກວ້າງມາ ແຕ່ວ່າມັນຈະລຶບຕົ້ນໄມ້ນີ້ນະ. ຖ້າວ່າບໍ່ລຶບຕົ້ນໄມ້ນີ້ຈະເຫັນດີຢູ່. ຂ້າມແມ່ນ້ຳຂອງໄປທາງດ້ານພຸ້ນກໍຈະເປັນເມືອງຈອມເພັດເນາະ. ຂີ່ບັກຂ້າມໄປ ຂ້າມໜ່ວຍພູ ໜ່ວຍພຸ້ນກໍໄປກັບຮອດເມືອງຫົງສານະ ແຂວງໄຊຍະບູລີ ໄປທາງດ້ານນີ້ເນາະ. ໃຜທີ່ມາແຕ່ໄທເນາະ ຈະມາທາງດ້ານນີ້ເນີ. ໃຜທີ່ມາທ່ຽວ ມາຈາກປະເທດໄທນະ ອອກຈາກດ່ານຫ້ວຍໂກນນະ ແນະນຳມາທາງດ້ານນີ້ເນາະ ມາທາງເມືອງຫົງສານີ້ ມາທ່ຽວຫຼວງພະບາງແປັບດຽວກໍຮອດແລ້ວນະ. ໂອເຄນະ ດຽວຈະພາຍ່າງທ່ຽວຊົມບັນຍາກາດລອບໆ ຢູ່ພະທາດພູສີ່ເນາະ ວ່າຈະສວຍງາມຂະໜາດໃດ. ນີ້ ເຊິ່ງວ່າກໍມີນັກທ່ອງທ່ຽວຄົນຕ່າງປະເທດເນາະ ມາຈາກຝຣັ່ງ ເພິ່ນມາທ່ຽວ. ໂອ້ ງາມເນາະ. ມື້ນີ້ຈະພາຍ່າງທ່ຽວຊົມເນາະ. ໂອ້ ບ່ອນນີ້ຂຶ້ນມາບ່ອນນີ້ເຫັນດີເລີຍ ບ່ອນນີ້ນະ. ວ້າວ ເບິ່ງ ໂອ້ ຂຶ້ນມາດ້ານເທິງນີ້ເຫັນໝົດເລີຍ ເຫັນບັນຍາກາດລອບໆຕົວເມືອງເນາະ. ທາງດ້ານຫຼັງຂອງບ່າວຫຼັງນີ້ເນາະ ຂ້າມແມ່ນ້ຳຂອງໄປຟາກນັ້ນເນາະ ຂີ່ບັກຂ້າມໄປນີ້ຈະແມ່ນເມືອງຈອມເພັດ ເຊິ່ງວ່າບ່າວຫຼັງກໍເດີນທາງມາ ມາທາງເມືອງຈອມເພັດນີ້ເນາະ. ດຽວຈະໃຫ້ເບິ່ງ ຂີ່ບັກຂ້າມແມ່ນ້ຳຂອງໄປກໍແມ່ນເມືອງຈອມເພັດ ເຊິ່ງວ່າບ່າວຫຼັງເດີນທາງມາແຕ່ແຂວງອຸດົມໄຊເນາະ ຈະມາທາງດ້ານນີ້ ຂ້າມໜ່ວຍພູໜ່ວຍນີ້ມາຫຼາຍໜ່ວຍເນາະ ກ່ອນຈະມາຮອດ ແລ້ວກະຂີ່ບັກຂ້າມມາຕົວເມືອງ. ດຽວຈະຂຶ້ນເບິ່ງ ໂອ້ ນີ້ ນີ້ ຈົນວ່າເຫຼື້ອມນະ ເຂົາເຈົ້າຂຶ້ນມາຫຼາຍ. ໂອ້ ປາໂທ້ ຄຸ້ມຄ່າ ພໍ່ແມ່ພີ່ນ້ອງເບິ່ງ ເຫັນໂຕເມືອງໝົດເລີຍ. ເບິ່ງເທດສະບານໂຕເມືອງຫຼວງພະບາງເຫັນໝົດເລີຍ. ງາມຫຼາຍເນາະ ເມືອງມໍລະດົກໂລກ. ອັນນີ້ກໍແມ່ນ້ຳຂອງເນາະ. ຕົ້ນມະຂາມ ມີຕົ້ນມະຂາມຢູ່ນີ້ ບິດມະຂາມກິນເນາະ. ເຂົາເຈົ້າຈະຫ້າມບໍ່ໃຫ້ຂຶ້ນເນາະ ບໍ່ໃຫ້ຂຶ້ນໄປທາງດ້ານເທິງນີ້ ຢູ່ລຸ່ມ ທ່ຽວຊົມເອົາເນາະ. ນີ້ກໍນັກທ່ອງທ່ຽວຄົນຈີນເນາະ ເພິ່ນມາທ່ຽວຄົນດຽວເພິ່ນ. ທາງດ້ານນັ້ນກໍຈະແມ່ນຂົວຂ້າມແມ່ນ້ຳເນາະ ເຊິ່ງວ່າແມ່ນ້ຳຫຍັງ ບ່າວຫຼັງກໍບໍ່ຮູ້ເນາະ. ອໍ ບ່າວຫຼັງເບິ່ງຫຼັງຄານີ້ ເບິ່ງໜ້າຈະອາຍຸປະມານຫຼາຍປີເນາະ ເປັນຫຼັງຄາແບບສະໄໝເກົ່າ ສະໄໝແຕ່ກີ້ນະ ສະໄໝກ່ອນນະ. ເບິ່ງເນາະ ເປັນດິນຈີ່ບໍ ເປັນອິດຫັ້ນນະ. ຈະມີບ່ອນພັກຜ່ອນເປັນຈຸດເປັນບ່ອນໄປນະ. ກວ້າງແທ້ກວ້າງວ່ານະ ຕົວເມືອງຫຼວງພະບາງນີ້. ຢູ່ຫຼວງພະບາງນີ້ກໍຈະມີແຫຼ່ງທ່ອງທ່ຽວເນາະ ຫຼາຍບ່ອນ. ບ່າວຫຼັງກໍບໍ່ຮູ້ເດ້ ບ່າວຫຼັງກໍຈະນຳສະເໜີສະຖານທີ່ທ່ອງທ່ຽວທີ່ບ່າວຫຼັງຮູ້ ແລ້ວກໍບ່ອນທີ່ບ່າວຫຼັງໄດ້ໄປເທົ່ານັ້ນເນາະ ເພາະວ່າບ່າວຫຼັງກໍບໍ່ແມ່ນຄົນເມືອງຫຼວງພະບາງນະ. ທາງດ້ານໃນນີ້ກໍແມ່ນບ່ອນໃຫ້ເຮົາເຂົ້າໄປກາບໄຫວ້ໄປຂໍພອນເນາະ ແຕ່ກ່ອນຈະເຂົ້າໄປນີ້ຕ້ອງປົດເກີບໄວ້ນອກນີ້. ກໍຈະເປັນປະມານນີ້ເນາະ ມີພະນັ່ງສະມາທິ. ຈົວບກັນຕະຫຼອດ. ກັບແລ້ວເນາະ ຝຣັ່ງເພິ່ນ. Au revoir. ໂອເຄ. ໂອ້ ທາງດ້ານນີ້ຕື່ມ. ບ່ອນນີ້ກໍແມ່ນທາງຂຶ້ນເນາະ, ທາງຂຶ້ນຈະມີສອງບ່ອນ ແຕ່ວ່າບ່ອນທີ່ບ່າວຫຼັງຂຶ້ນບໍ່ແມ່ນທາງນີ້ເນາະ. ບ່ອນນີ້ກໍມີຮູບປັ້ນພະລືສີນັ່ງສະມາທິນະ ໃຫ້ມາກາບໄຫວ້ມາຂໍພອນ. ໂອ້ ບ່ອນນີ້ເປັນບ່ອນນີ້ ໂອ້ ຄ້າຍຄືເຕົາໄຟເດ້. ໂອ້ ທາງດ້ານນີ້ເສຍດາຍເນາະ ຖ້າວ່າບໍ່ມີຕົ້ນໄມ້ລຶບມາທາງດ້ານນີ້ນີ້ ເຮົາເບິ່ງເຫັນບັນຍາກາດລອບໆຕົວເມືອງນີ້ 360 ເລີຍເນາະ. ຖ້າວ່າບໍ່ມີຕົ້ນໄມ້ລຶບຢູ່ນີ້ນີ້ ເຮົາເບິ່ງບັນຍາກາດເທດສະບານຕົວເມືອງຫຼວງພະບາງນີ້ ໂອ້ ເຫັນໝົດເລີຍແຫຼະ. ເສຍດາຍມີຕົ້ນໄມ້ລຶບ ຕົ້ນໄມ້ບັງເນາະ. ກໍຈະມີປະມານນີ້ເນາະ ທ່ຽວຊົມພະທາດພູສີຢູ່ຫຼວງພະບາງ. ໂອເຄ ດຽວບ່າວຫຼັງຈະໄປນັ່ງພັກຜ່ອນກິນເຄື່ອງດື່ມ ແລ້ວກໍຈະເອົາໂຕນົກເນາະໄປປ່ອຍ ເຊິ່ງວ່າໂຕນົກໂຕໜຶ່ງ 50,000 ກີບເນາະ ເອົາປ່ອຍນະ. ນີ້ບ່າວຫຼັງເອົານົກນ້ອຍມາປ່ອຍເນາະ ໂຕໜຶ່ງ 50,000 ກີບເນາະ 50,000 ກີບ. ດຽວຈະປ່ອຍ ບາງທີອາດຈະມີໂຊກມີລາບເນາະ. ເອົາ ບັດນີ້ລອງເບິ່ງເນາະ ຝຣັ່ງເພິ່ນກໍເບິ່ງ. ເຂົາປ່ອຍນົກບໍ່ໄດ້ກິນນົກຫວາ? ບໍ່ ປ່ອຍເອົາບຸນ. ບາງເທື່ອຖືກເລກເດ້ ເວົ້າບໍ່ໄດ້. ໂອເຄນະ ເອົາ ບັດນີ້ປ່ອຍເລກ ບາງເທື່ອໄດ້ຖືກເລກ ປ່ອຍນົກ ບາງເທື່ອໄດ້ຖືກເລກ. ສະຖານທີ່ປ່ອຍ. ຫວັງວ່າການເຮັດບຸນຄັ້ງນີ້ໜ້າຈະມີບຸນໃຫຍ່ເນາະ ໃຫ້ເປັນອິດສະຫຼະເນາະ. ໂອເຄນະ ບັດນີ້ມາເບິ່ງນຳກັນ ປ່ອຍນົກນ້ອຍໃຫ້ເປັນອິດສະຫຼະນະ. ໄປແລ້ວ ໄປຈັບຫັ້ນລະ ຫວັງວ່າຈະໄດ້ບຸນກຸສົນໃຫຍ່ ປ່ອຍນົກນ້ອຍໃຫ້ເປັນອິດສະຫຼະນະ. ໂອເຄນະ ດຽວກໍຈະໄປຈ່າຍເງິນກ່ອນບັດນີ້ ຢ່າວ່າໄດ້ປ່ອຍນົກນ້ອຍແລ້ວກໍລືມຈ່າຍເງິນ ແລ້ວກໍຍ່າງກັບ ບໍ່ໄດ້ເດ້ແບບນີ້ເນາະ. ໂອ້ ມີນັກທ່ອງທ່ຽວມາທ່ຽວມາຫຼິ້ນຫຼາຍເດ້ມື້ນີ້ ເພິ່ນກໍມາທ່ຽວເນາະ ມາຖ່າຍຮູບ. ປ່ອຍນົກບໍ່? ປ່ອຍບໍ່? ໂອເຄ ດຽວບ່າວຫຼັງຈະໄປຈ່າຍເງິນກ່ອນ. ໂອເຄເນາະ ຫຼັງຈາກທີ່ບ່າວຫຼັງໄປປ່ອຍນົກມາເມື່ອກີ້ແລ້ວເນາະ ຕອນນີ້ກໍຈະເອົາດອກໄມ້ໄປກາບໄຫວ້ ໄປບູຊາ ໄປຂໍພອນເນາະ. ເດີນທາງມາຕັ້ງໄກ ໄດ້ມາຮອດທັງທີ ກໍຢາກຈະມາເຮັດບຸນ ຢາກມາກາບໄຫວ້ມາຂໍພອນນຳເພິ່ນເນາະ. ໄປດ້ານໃນເນາະ ກ່ອນຈະເຂົ້າໄປຕ້ອງປົດເກີບກ່ອນ. ໂອເຄເນາະ ມື້ນີ້ກະບ່າວຫຼັງກະໄດ້ເດີນທາງມາຮອດຫຼວງພະບາງ ແລ້ວກະພາມາທ່ຽວມາຊົມພະທາດພູສີ ເຊິ່ງວ່າມື້ນີ້ບ່າວຫຼັງກະໄດ້ເຮັດບຸນເຮັດທານເນາະ ເຮັດບຸນກຸສົນປົດປ່ອຍ ປ່ອຍນົກນ້ອຍໃຫ້ເປັນອິດສະຫຼະເນາະ ແລ້ວກະໄດ້ມາກາບໄຫວ້ມາຂໍພອນ. ມື້ນີ້ກະພາພໍ່ແມ່ພີ່ນ້ອງມາທ່ຽວມາຊົມນະ ຈາກຄລິບກ່ອນໆທີ່ບ່າວຫຼັງກະໄດ້ພາພໍ່ແມ່ພີ່ນ້ອງນະໄປທ່ຽວໄປຊົມວິຖີຊີວິດຢູ່ດອຍ ເຊິ່ງວ່າມື້ນີ້ບ່າວຫຼັງກະໄດ້ມາຮອດເມືອງຫຼວງເນາະ ມາພາມາເບິ່ງມາປ່ຽນບັນຍາກາດໃນເມືອງເນາະ. ເຊິ່ງວ່າຕໍ່ໄປນີ້ບ່າວຫຼັງອາດຈະໄດ້ໄປຖ່າຍຄອນເທັນໃນເມືອງຫຼາຍກວ່າຂຶ້ນດອຍລະ ເພາະວ່າບ່າວຫຼັງຈະເດີນທາງໄປນະຄອນຫຼວງວຽງຈັນເນາະ. ແຕ່ຈັ່ງໃດກໍຕາມເນາະ ບ່າວຫຼັງກໍຈະອັບເດດຄລິບ ຖ່າຍຄລິບ ຖ່າຍຄອນເທັນ ສ້າງຜົນງານມາໃຫ້ພໍ່ແມ່ພີ່ນ້ອງ ໃຫ້ FC ເນາະ ທີ່ວ່າຕິດຕາມບ່າວຫຼັງມາຕະຫຼອດນະ ໄດ້ເບິ່ງໄດ້ຊົມນຳກັນວ່າ ການໃຊ້ຊີວິດ ການເດີນທາງຂອງບ່າວຫຼັງນີ້ຈະເປັນຈັ່ງໃດເນາະ ໄປຢູ່ໃສ. ບ່າວຫຼັງກໍຈະໄປຣີວິວສະຖານທີ່ຕ່າງໆເນາະ ທີ່ບ່າວຫຼັງໄດ້ໄປຢູ່ປະເທດລາວນີ້ ໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັງໄດ້ເບິ່ງໄດ້ຊົມໄປນຳກັນເນາະ. ເອົາ ມື້ນີ້ກໍຍັງຢູ່ພະທາດພູສີເນາະ ມື້ນີ້ກໍພາມາທ່ຽວມາຊົມ ມາເຮັດບຸນກຸສົນ ມາກາບໄຫວ້ມາຂໍພອນ ເຊິ່ງວ່າບ່ອນນີ້ກໍເປັນບ່ອນສ່ຽງໂຊກເນາະ ຫຼືວ່າບ່າວຫຼັງຈະສ່ຽງໂຊກຊະບໍ່ນີ້. ບ່າວຫຼັງຈະສ່ຽງໂຊກ ລອງສ່ຽງໂຊກບໍ ປີນີ້ນະ ປີ 2026 ນີ້ເນາະ ມາເບິ່ງນຳກັນ ປີ 2026 ນີ້ບ່າວຫຼັງຈະເປັນຈັ່ງໃດ. ດຽວບ່າວຫຼັງຈະລອງສ່ຽງໂຊກເປັນຄັ້ງແລກເບິ່ງ ວ່າຈະດີຫຼືບໍ່ດີ ຫຼືວ່າຊະຕາຊີວິດປີນີ້ຈະເປັນຈັ່ງໃດ. ດຽວບ່າວຫຼັງສ່ຽງໂຊກແປັບໜຶ່ງ. ໂອເຄນະ ດຽວບ່າວຫຼັງຈະລົງໄປດ້ານລຸ່ມ ພາໄປທ່ຽວຊົມທາງດ້ານລຸ່ມວ່າເປັນຈັ່ງໃດ. ວ່າແຕ່ກໍມີຄົນຂຶ້ນມາທ່ຽວມາຫຼິ້ນເລື້ອຍໆເດ້. ເຫັນຜູ້ສາວ ເຫັນສາວງາມເລີຍ ອຶ້ງເລີຍ ກະດ້າງເລີຍ. ເມື່ອກີ້ບ່າວຫຼັງເບິ່ງ ບ່າວຫຼັງຕົກສະເຫງົ້ເລີຍເມື່ອກີ້ນະ ເຫັນນ້ອງສາວເພິ່ນງາມຂະໜາດ. ເບິ່ງທາງລົງ ປາດໂທ້ ໃຜທີ່ມາທ່ຽວນີ້ຕ້ອງໄດ້ກາມຂາເນາະ ໃຜທີ່ຍ່າງຂຶ້ນມາດ້ານເທິງນີ້ໄດ້ກາມຂາແນ່ນອນ ເພາະວ່າເປັນເສັ້ນທາງ ເປັນຂັ້ນໄດໂຄ້ງໄປໂຄ້ງມາ ຂຶ້ນມາທາງຈອມພູພີ້ເລີຍ ຈົນຮອດພະທາດນີ້ເນາະ. ດຽວໄປເຈີກັນຢູ່ດ້ານລຸ່ມດີກວ່າ. ໂອ້ ມື້ນີ້ກໍບ່າວຫຼັງກໍດີໃຈນະ ເພາະວ່າກໍເປັນຄັ້ງແລກທີ່ບ່າວຫຼັງໄດ້ມາຂຶ້ນມາທ່ຽວມາຊົມພູສີເນາະ ຢູ່ຫຼວງພະບາງ. ເຊິ່ງວ່າບ່າວຫຼັງກໍມາຫຼາຍເທື່ອແລ້ວ ແຂວງຫຼວງພະບາງ ແຕ່ວ່າບໍ່ໄດ້ຂຶ້ນມາວັດ ບໍ່ໄດ້ຂຶ້ນມາພະທາດພູສີເນາະ ມາຮອດແຕ່ດ້ານລຸ່ມພຸ້ນເນາະ. ເພາະວ່າດ້ານລຸ່ມນີ້ຈະແມ່ນຕະຫຼາດມືດນະ ຖ້າວ່າຮອດຕອນຄ່ຳນີ້ ເຂົາເຈົ້າຈະມາຂາຍເສື້ອຜ້າ ຂາຍຂອງກິນ ຂາຍຫຼາຍຢ່າງເນາະ. ດຽວຕອນແລງເນາະ ຕອນຄ່ຳບ່າວຫຼັງຈະພາເບິ່ງອີກຄັ້ງ ແຕ່ວ່າຕອນສວຍນີ້ບ່າວຫຼັງຈະພາມາທ່ຽວມາຊົມພະທາດພູສີ ແລ້ວກໍບ່າວຫຼັງຈະເລາະໄປແຖວດ້ານລຸ່ມເນາະ ວ່າຈະເປັນຈັ່ງໃດ ຫຼືວ່າບ່າວຫຼັງຈະພາໄປທ່ຽວຊົມແຄມແມ່ນ້ຳຂອງເນາະ. ດຽວໄປເບິ່ງນຳກັນເລີຍ. ລົງມາຮອດດ້ານລຸ່ມແລ້ວ ໂອ້ ເຫັນເຂົາເຈົ້າໃສ່ຊຸດລາວ ຖ່າຍຮູບເນາະ. ໂອ້ ຄົນຈີນມາທ່ຽວມາຫຼິ້ນຫຼາຍເດ້. 大家，完了二家。 ອໍ ບ່ອນນີ້ເນາະ ບ່ອນນີ້ຈະເປັນໄຮໄລບ່ອນທີ່ເຂົາເຈົ້າມັກໃສ່ຊຸດລາວ ໃສ່ຊຸດລາວ ແລ້ວກໍມາຖ່າຍຮູບຢູ່ນີ້ເນາະ ເປັນເອກະລັກເນາະ ເປັນໄຮໄລ ເປັນຈຸດເຊັກອິນເນາະ. ໃຜທີ່ມາທ່ຽວມາຮອດຫຼວງພະບາງແລ້ວ ແລ້ວກໍຢ່າລືມເດີ ມາໃສ່ຊຸດລາວແບບນີ້ ແລ້ວກໍມາຖ່າຍຮູບເນາະ ເຊັກອິນບ່ອນນີ້ ວິວງາມຂະໜາດເລີຍ. ຂະໜາດວ່າຕອນສວຍເດ້ ຍັງມີຄົນມາທ່ຽວມານີ້ຫຼາຍ. ຖ້າວ່າເປັນບັນຍາກາດຕອນແລງເນາະ 5-6 ໂມງແລງນີ້ ໜ້າຈະມີຄົນມາຫຼິ້ນຫຼາຍກວ່ານີ້ເນາະ. ປະມານ 4 ໂມງແລງເນາະ ຫຼືວ່າ 5 ໂມງປະມານນີ້ແຫຼະ ຈະມີນັກທ່ອງທ່ຽວມາທ່ຽວຫຼິ້ນຫຼາຍ. ໂອ້ ຄົນໃສ່ຊຸດລາວ. ອັນນີ້ຈະເປັນຫໍພິພິທະພັນເນາະ ຢູ່ກົງກັນຂ້າມກັບພະທາດພູສີເລີຍ. ຮອດແລ້ວເດີນີ້. ດຽວເຂົ້າໄປຊົມນຳກັນເລີຍວ່າເປັນຈັ່ງໃດ. ເປັນຄັ້ງແລກຄືກັນທີ່ບ່າວຫຼັງໄດ້ມາທ່ຽວບ່ອນນີ້. ເຂົາເຈົ້າໜ້າຈະຊື້ປີ້ເຂົ້າບໍ່ເນາະ ຫຼືວ່າຈັ່ງໃດນີ້? ໂອ້ ເຂົາເຈົ້າມາທ່ຽວຫຼິ້ນບັກຫຼາຍໆ. ອັນນີ້ຈະເປັນຫໍພິພິທະພັນເນາະ. ດຽວຈະໄປນຸ່ງເສື້ອແຂນຍາວຈະດີກວ່າ ເພາະເສື້ອແຂນສັ້ນອາກາດຮ້ອນໜາວແລ້ວ ບໍ່ໜາວ ເລີ່ມດຳແລ້ວ. ຂຶ້ນທາງດ້ານເທິງເນາະ ຈະແມ່ນພະທາດພູສີ. ແຖວດ້ານລຸ່ມນີ້ ເວລາຕອນຄ່ຳນີ້ ໂອ້ ບັນຍາກາດນີ້ຟົດຟື້ນຂະໜາດນະ ເພາະວ່າມີຄົນມາຫຼິ້ນມາທ່ຽວຫຼາຍ ເພາະວ່າແຖວນີ້ເຂົາເຈົ້າຈະຂາຍເຄື່ອງໄປສຸດທາງເລີຍເນາະ. ບ່າວຫຼັງຈະພາໄປເບິ່ງແຄມຂອງເຈດີກ່ອນນະ. ນີ້ລົດຈັກຂອງບ່າວຫຼັງ ບ່າວຫຼັງມາຈອດໄວ້ຢູ່ນີ້. ເບິ່ງເຮືອນ ຫຼືວ່າຮ້ານອາຫານ ບໍ່ວ່າຈະເປັນປ້າຍຕ່າງໆເນາະ ເຂົາເຈົ້າຈະແຕ່ງເອກະລັກເລີຍ ເຫັນບໍ່? ຈະເບິ່ງປ້າຍອັນນີ້ເນາະ ເປັນເອກະລັກປະຈຳຢູ່ຫຼວງພະບາງ ເປັນບູຮານຈັ່ງນັ້ນນະ ຕົກແຕ່ງແບບຄືຄ້າຍແບບເຮືອນບູຮານ ບໍ່ວ່າຈະເປັນປ້າຍອີ່ຫຍັງກະຢ່າເນາະ ເຂົາເຈົ້າຈະແຕ່ງແບບຄ້າຍຄືແບບບູຮານໝົດນະ ເກົ່າແກ່ຈັ່ງນັ້ນນະ. ເພາະວ່າເມືອງຫຼວງພະບາງນີ້ກະເປັນເມືອງມໍລະດົກໂລກເນາະ. ດຽວບ່າວຫຼັງຈະຍ່າງໄປພຸ້ນເນາະ ໄປເບິ່ງແຄມຂອງ ເພາະວ່າຂ້າມແມ່ນ້ຳຂອງໄປທາງດ້ານພຸ້ນນີ້ຈະແມ່ນເມືອງຈອມເພັດນະ. ອໍ ອັນນີ້ກະແມ່ນຮ້ານອາຫານ ເບິ່ງເຂົາເຈົ້າຕົກແຕ່ງຮ້ານອາຫານແບບຄືເຮືອນແບບບູຮານຈັ່ງນັ້ນເດ້ ເຂົາເຈົ້າແຕ່ງນະ ງາມເດ້. ຍ່າງທ່ຽວຊົມໄປນຳກັນແຫຼະເນາະ. ອັນນີ້ກະແມ່ນເຮືອນພັກເນາະ. ຊ່ອງບ່າວຫຼັງພາທ່ຽວນະ ພາທ່ຽວຊົມຫຼວງພະບາງ. ນີ້ກະແມ່ນພາບບັນຍາກາດຢູ່ແຖວແຄມແມ່ນ້ຳຂອງເນາະ ລະຫວ່າງຕົວເມືອງຫຼວງພະບາງ. ທາງດ້ານຊ້າຍມືນີ້ກະແມ່ນແມ່ນ້ຳຂອງ ແລ້ວກະຂ້າມແມ່ນ້ຳຂອງນີ້ໄປກະຈະແມ່ນເມືອງຈອມເພັດເນາະ. ເຊິ່ງວ່າແຖວບໍລິເວນນີ້ກໍຈະມີຮ້ານອາຫານ ໂຮງແຮມ ບ້ານພັກຫຼາຍຢ່າງເນາະ. ໂອ້ ບັນຍາກາດດີເດ້ແຖວນີ້ນະ. ເຮືອນພັກເຂົາເຈົ້ານີ້ແຕ່ງລຽນແຖວກັນໄປແບບນີ້ນະ ງາມຂະໜາດເລີຍ. ແລ້ວກໍທາງດ້ານຊ້າຍມືນີ້ກໍຈະແມ່ນຮ້ານອາຫານ ຂາຍເຄື່ອງດື່ມເນາະ ຫຼາຍຢ່າງ ລຽນແຖວແຄມແມ່ນ້ຳຂອງນີ້ໄປ ແລ້ວກໍຈະມີເຮືອເນາະ. ມີເຮືອທີ່ວ່າມີຮ້ານອາຫານຢູ່ທາງແຄມແມ່ນ້ຳຂອງເລີຍ. ໂອ້ ລຽນແຖວກັນໄປເລີຍເນາະ. ມື້ນີ້ບ່າວຫຼັງພາທ່ຽວ ພາມາທ່ຽວຫຼວງພະບາງເນາະ. ຕອນນີ້ກະຍ່າງທ່ຽວຊົມ ບ້ານພັກແຖວນີ້ນີ້ງາມເນາະ ແຕ່ວ່າລາຄາຄືນໜຶ່ງເທົ່າໃດກະບໍ່ຮູ້ເນາະ ໜ້າຈະແພງຢູ່ ເພາະວ່າຢູ່ແຖວຕົວເມືອງນີ້. ບ່າວຫຼັງຍ່າງມາຈົນວ່າເມື່ອຍນະຕອນນີ້. ໂອ້ ຍ່າງມາໄກຂະໜາດເລີຍ. ນີ້ລົດຈັກ ລົດຈັກໄຟຟ້ານະ ເຂົາເຈົ້າເອີ້ນລົດຂຽວນະ. ເຮົາເຕີມເງິນ ດາວໂຫຼດແອັບ ແລ້ວກໍເຕີມເງິນ ແລ້ວກໍຂີ່ໄປໄດ້ເລີຍເນາະ. ແຖວນີ້ເຂົາເຈົ້າຈະຈອດລົດໄວ້ບັກຫຼາຍໆເດ້. ເມືອງຫຼວງພະບາງເນາະ ເມືອງມໍລະດົກ ມໍລະດົກໂລກເນາະ. ມື້ນີ້ໄດ້ມາຮອດມາເຖິງ ເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ໂອ້ ແຖວນີ້ເຫັນລົດຖີບ ບໍ່ແນ່ໃຈວ່າເຂົາເຈົ້າຈະໃຫ້ເຊົ່າຫຼືບໍ່ເນາະ ລົດຖີບນີ້. ບັກຫຼາຍໆເລີຍລົດຖີບນີ້ ລຽນແຖວຢູ່ນີ້ ຢູ່ແຄມແມ່ນ້ຳຂອງເນາະ ຢູ່ແຄມແມ່ນ້ຳຂອງ ແຖວທ່າບັກທີ່ວ່າຈະຂ້າມໄປເມືອງຈອມເພັດຫັ້ນນະ ຈະມີລົດຖີບຢູ່ນີ້ເນາະ. ອັນນັ້ນກໍຈະແມ່ນໂຮງແຮມ. ປ້າໂທ້ ງາມຂະໜາດ. ເບິ່ງເນາະພໍ່ແມ່ພີ່ນ້ອງ ມາຖ່າຍຮູບຢູ່ນີ້. ອັນນີ້ຈະແມ່ນໂຮງແຮມເບວລີບເນາະ. ໂອ້ ນີ້ແມ່ນຄົນຈີນບໍ່ນີ້? ນຶກວ່າແມ່ນຄົນລາວ. ເພິ່ນໃສ່ຊຸດລາວງາມຂະໜາດ. ປ້າ ມຸມນີ້ສວຍງາມຂະໜາດເນາະ ເບິ່ງຄ້າຍຄືກັບຢູ່ຕ່າງປະເທດເລີຍ. ໂອ້ ການອອກແບບເຮືອນນີ້ຍັງເປັນແບບດັ້ງເດີມຢູ່ເນາະ ແບບບູຮານສະໄໝແຕ່ກີ້ນະ ເພາະວ່າເຂົາເຈົ້າຍັງອະນຸລັກເຮືອນແບບເກົ່າແກ່ ເຮືອນສະໄໝດັ້ງເດີມສະໄໝແຕ່ກີ້ນະ ເພາະວ່າຫຼວງພະບາງນີ້ກໍເປັນເມືອງມໍລະດົກໂລກນະ. ໂອ້ ຮ້ານອາຫານນີ້ຫຼາຍທີ່ສຸດເລີຍແຖວນີ້ນະ. ໂອ້ ແຖວນີ້ເຂົາເຈົ້າຕົກແຕ່ງງາມຂະໜາດ ດຽວພາມາເບິ່ງເນາະ. ອັນນີ້ຈະແມ່ນຮ້ານອາຫານສາມເທບເນາະ ຢູ່ແຄມແມ່ນ້ຳຂອງ ລະຫວ່າງແຖວທ່າເຮືອທີ່ຈະຂ້າມໄປເມືອງຈອມເພັດຫັ້ນນະ. ໂອ້ ແຖວນີ້ຮ້ານອາຫານເຂົາເຈົ້າຕົກແຕ່ງງາມເດ້ ບັນຍາກາດດີ ວິວງາມເນາະ ມີບ້ານພັກຫຼາຍບ່ອນເລີຍ ງາມເນາະ ເໝາະແກ່ການຖ່າຍຮູບ ເຊັກອິນເນາະ. ໂອ້ ເບິ່ງຮ້ານເຂົາເຈົ້າຂາຍເຄື່ອງດື່ມຢູ່ນີ້ ຮ້ານຂາຍນ້ຳໝາກໄມ້ເນາະ ເຂົາເຈົ້າອອກແບບງາມຂະໜາດເລີຍ. ໂອ້ ແຕ່ງຮ້ານງາມເນາະເອື້ອຍເນາະ. ເພິ່ນອອກແບບຮ້ານນີ້ງາມເດ້ຢູ່ນີ້. ລຸ່ມນີ້ນະ. ໂອ້ ເບິ່ງເພິ່ນອອກແບບຮ້ານນີ້ງາມຂະໜາດເລີຍ. ອັນນີ້ຈະແມ່ນບ່ອນຂາຍນ້ຳປັ່ນເນາະ. ປົກກະຕິເຮົາໄປເບິ່ງຮ້ານເຂົາເຈົ້າຂາຍນ້ຳປັ່ນຢູ່ແຖວບ່ອນຕ່າງໆ ນີ້ຈະເປັນແບບເຮືອນແຕ່ງແບບທຳມະດາເນາະ, ແຕ່ວ່າຢູ່ນີ້ບໍ່ທຳມະດາເດ້. ເພິ່ນອອກແບບແບບຮ້ານການຕົກແຕ່ງແບບດັ້ງເດີມເດ້ ງາມເດ້. ໃຜທີ່ໄດ້ມາກໍຢ່າລືມມາຖ່າຍຮູບເດີ. ຮ້ານເພິ່ນກໍຢູ່ແຖວແຄມແມ່ນ້ຳຂອງເນາະ, ຢູ່ແຖວທ່າບັກທີ່ຈະຂ້າມໄປທາງເມືອງຈອມເພັດຫັ້ນນະ. ໂດຍເພິ່ນຕົກແຕ່ງຮ້ານນີ້ງາມຂະໜາດເລີຍ. ນີ້ທາງລົງໄປຮ້ານອາຫານຈະໄປທາງດ້ານນີ້ເນາະ. ດຽວຈະພາມາເບິ່ງແຖວນີ້ກ່ອນ. ໂອ້ ງາມຂະໜາດເລີຍ. ນີ້ເພິ່ນພາກັນມານັ່ງເນາະ, ນັ່ງກິນເຄື່ອງດື່ມ ກິນອາຫານຢູ່ໂຕະນີ້ ນັ່ງຊົມວິວເນາະ. ບັນຍາກາດຕອນແລງ ໃຜມັກມາເກັບພາບບັນຍາກາດຢູ່ນີ້ນະ. ໂອ້ ງາມຂະໜາດເລີຍ. ອັນນີ້ກໍແມ່ນທາງລົງໄປເນາະ. ວ້າວ ເພິ່ນແຕ່ງຮ້ານງາມຂະໜາດເລີຍ. ຫຼາຍຄັນຂະໜາດ ແຕ່ບໍ່ຮູ້ວ່າຈະເຕີມເງິນແລ້ວຂີ່ແບບໃດ. ເຂົາເຈົ້າໜ້າຈະສະແກນຢູ່ນີ້ບໍ່ເນາະ? ສະແກນດາວໂຫຼດແອັບ. ອໍ ໄດ້ດາວໂຫຼດແອັບມາແລ້ວກໍສະແກນເນາະ ແລ້ວກໍຂີ່ໄປທ່ຽວໄດ້ເລີຍ. ນີ້ເຂົາເຈົ້າຂີ່ບັກຫຼາຍໆ. ແຖວບໍລິເວນນີ້ກໍຈະແມ່ນແຄມແມ່ນ້ຳຂອງເນາະ. ດຽວບ່າວຫຼັງຈະໄປຊອກສະຖານທີ່ບ່ອນນັ່ງພັກຜ່ອນໜ້ອຍໜຶ່ງ. ໂອ້ ແຖວນີ້ນີ້ງາມເດ້ ມີຮ້ານອາຫານ ມີບ້ານພັກບັກຫຼາຍ. ເບິ່ງ ບໍ່ວ່າຈະເປັນຮ້ານອາຫານ ຫຼືວ່າບ້ານພັກອີ່ຫຍັງກໍແລ້ວແຕ່ນະ ເຂົາເຈົ້າຈະແຕ່ງແບບຄ້າຍຄືເຮືອນແບບດັ້ງເດີມ ແບບສະໄໝແຕ່ກີ້ນະ. ກໍຈະມີຮ້ານອາຫານຢູ່ແຄມແມ່ນ້ຳຂອງແບບນີ້ເລີຍ. ເຕັມເລີຍເນາະ ລຽນແຖວຢູ່ແຄມແມ່ນ້ຳຂອງ ມີຮ້ານອາຫານເລີຍນະ. ໂອ້ ດຽວພາໄປເບິ່ງລົດຖີບບໍ່ນີ້ ລົດສະໄໝບູຮານແຕ່ກີ້ນະ. ເຂົາເຈົ້າໜ້າຈະໃຊ້ບໍລິການໃຫ້ນັກທ່ອງທ່ຽວຂີ່ບໍ່ນີ້? ເປັນລົດແບບສະໄໝແຕ່ກີ້ເນາະ ສະໄໝບູຮານ ສະໄໝເກົ່າແກ່ແຕ່ກີ້ນະ. ອັນນີ້ຈະແມ່ນລົດໄຟຟ້າເນາະ ລົດໄຟຟ້າໃຫ້ນັກທ່ອງທ່ຽວເພິ່ນຂີ່. ໂອ້ ນີ້ນັກທ່ອງທ່ຽວເພິ່ນມັກຂະໜາດເລີຍ. ຜູ້ໜຶ່ງກະແສນປາຍເນາະ ແຕ່ວ່າປັດຈຸບັນນີ້ເພິ່ນຍັງບໍ່ໃຊ້ບໍລິການເທື່ອເນາະ ເພາະວ່າຍັງປິດໄວ້ຊົ່ວຄາວກ່ອນ. ໂອເຄນະ ກໍປະມານນີ້ເນາະ. ບ່ອນຈອດລົດກໍເອົາຈອດໄວ້ທາງດ້ານນີ້ນະ ລົດນ້ອຍລົດໃຫຍ່ຈອດໄວ້ທາງນີ້ໝົດເລີຍ. ດຽວຈະພາມາເບິ່ງຢູ່ທາງດ້ານນີ້ເນາະ ຂ້າມແມ່ນ້ຳຂອງນີ້ໄປກໍແມ່ນເມືອງຈອມເພັດແລ້ວ ໄດ້ຂີ່ບັກຂ້າມໄປ. ລົດຈັກນີ້ກໍ 20,000 ກີບ ລົດໃຫຍ່ນີ້ເທົ່າໃດ ບ່າວຫຼັງກໍບໍ່ຮູ້ເນາະ. ບ່າວຫຼັງຈະພາຍ່າງທ່ຽວຊົມແຖວແຄມແມ່ນ້ຳຂອງນີ້. ເບິ່ງເຮືອນພັກເຂົາເຈົ້າແຕ່ງຢູ່ນີ້ນີ້ງາມເດ້ ແຕ່ວ່າລາຄາພັກນີ້ຄືນໜຶ່ງໜ້າຈະແພງເນາະ ເພາະວ່າຢູ່ແຖວໃນເມືອງ ແຫຼ່ງທ່ອງທ່ຽວນະ. ດຽວຈະພາຍ່າງຊົມບໍລິເວນແຄມແມ່ນ້ຳຂອງເນາະ ເພາະວ່າແຖວແຄມແມ່ນ້ຳຂອງນີ້ກໍຈະມີຮ້ານອາຫານ ມີໂຮງແຮມ ບ້ານພັກນີ້ຫຼາຍເນາະ ຢູ່ແຄມແມ່ນ້ຳຂອງນີ້ ບັນຍາກາດດີເດ້. ເຮົາມາຍ່າງຫຼິ້ນແຖວນີ້ນະ ດ້ານຊ້າຍມືນີ້ກໍມີອັນເຂົາເຈົ້າຂາຍນ້ຳປັ່ນບໍ່ ຫຼືວ່າເປັນປະເພດຕຳ ເປັນປະເພດອາຫານເນາະ ຫຼາຍຢ່າງ. ນີ້ ແລ້ວກໍມີລົດຖີບໃຫ້ເຊົ່າພ້ອມເນາະ ຢູ່ນີ້ນະ. ອັນນີ້ກໍຈະເປັນຮ້ານອາຫານເນາະ. ໂອ້ ນັກທ່ອງທ່ຽວຄົນຝຣັ່ງນີ້ມາຫຼິ້ນມາທ່ຽວຫຼາຍຂະໜາດເລີຍ. ໂອ້ ລົດຄັນນີ້ ລົດແບບສະໄໝແຕ່ກີ້ເນາະ ງາມເລີຍເນາະ. ລົດແບບສະໄໝເກົ່າ ສະໄໝກ່ອນແຕ່ກີ້ນະ ເຂົາເຈົ້າຍັງອະນຸລັກໄວ້ເນາະ. ໂອ້ ບ່າວຫຼັງມາເຫັນອັນຮ້ານເຂົາເຈົ້າຂາຍເຄື່ອງແບບບູຮານ ດຽວໄປເບິ່ງໜ້ອຍໜຶ່ງກ່ອນ. ຂາຍເສື້ອຜ້າ ເຄື່ອງເກົ່າແກ່ ແບບເຄື່ອງຫັດຖະກຳເນາະ. ສະບາຍດີ. ສະບາຍດີ. ໂດຍ ອັນນີ້ເຮັດຂາຍໝົດເລີຍຕິເນາະ? ເຮັດຂາຍໝົດແມ່ນນະ? ແມ່ນ. ອໍ ຂາຍ. ຄົນລາວບໍ? ແມ່ນແຫຼະ ຄົນລາວ. ອັນນີ້ 110,000 ພຸ້ນເນາະ? ແມ່ນແຫຼະ. ອໍ ເທື່ອເປັນຮ້ານຂາຍເຄື່ອງຫັດຖະກຳໂດຍສະເພາະເລີຍເນາະ? ຮ້ານຂາຍເຄື່ອງທີ່ວ່າເຮັດດ້ວຍມື ແຊວດ້ວຍມື. ອໍ ເຂົາຈະເອົາເຂັມໄປແຊວ. ເຮັດເອງເລີຍເນາະ? ເຮັດເອງ ເຮັດເອງ ແລ້ວກະພີ່ໆນ້ອງໆຊ່ອຍກັນ. ແມ່ນເຄື່ອງໃນຮ້ານ ແມ່ນຄົນໃນຄອບຄົວເຮັດຊ່ວຍກັນໝົດເລີຍ? ແມ່ນ ຄົນໃນຄອບຄົວ ແລ້ວກະມີພີ່ນ້ອງເຂົາເຈົ້າແຊວຜ້າອັນນີ້ ເຂົາ ເປັນຊົນເຜົ່າລືຕິ? ຊົນເຜົ່າຍາວ ຫຼື ອິວມຽນ. ອໍ ນຶກວ່າເປັນຊົນເຜົ່າລື. ບໍ່ແມ່ນ ບໍ່ແມ່ນ. ຖືວ່າເປັນຄົນໃນຄອບຄົວຊ່ວຍກັນເຮັດມາເລີຍເນາະ? ແມ່ນໆ ຄົນໃນຄອບຄົວຊ່ວຍກັນ ມີປ້າໆອາໆເຂົາເຈົ້າ. ຄົນຊົນເຜົ່າເຮົານີ້ວ່າງວຽກແລ້ວເຂົາເຈົ້າບໍ່ຊ່າງເຮັດອັນອື່ນ. ສ່ວນຫຼາຍຈະເປັນຜູ້ເຖົ້າ ເຂົາເຈົ້າກໍຕ້ອງແຊວຜ້າ. ແມ່ນເນາະ ເພາະວ່າຜູ້ເຖົ້າເພິ່ນ ຢູ່ລາເດ້ເນາະ ແຊວຜ້າ. ໂດຍ. ຄືຄົນລາວເຂົາເຈົ້າຕຳຫຸ່ງຫັ້ນນະ. ໂດຍ. ໄທເຮົາກໍເປັນແນວນັ້ນ ແລ້ວກໍເຮັດແນວນີ້ມາ ແລ້ວກໍຜູ້ທີ່ເຂົາເຈົ້າບໍ່ຊ່າງເຮັດແນວໃດຂາຍ ແລ້ວເຂົາເຈົ້າກໍເອົາເປັນຜືນມາໃຫ້ເຮົາ. ເຮົາກໍໄປເຮັດກະເປົາຫັ້ນເອົາ ເຮັດເສື້ອ ປະຍຸກເປັນລຸ້ນໃໝ່ດຽວນີ້ນີ້. ຊ່ວຍກັນເຮັດເນາະ. ຊ່ວຍກັນເຮັດ. ງານຝີມືຂອງເຈົ້າຂອງຮ້ານເລີຍເນາະ. ແມ່ນໆ. ດຽວຂໍເບິ່ງແດ່ເດີ. ເມື່ອກີ້ໄປຖາມເອື້ອຍເພິ່ນວ່າເປັນອຸດົມໄຊ. ອຸດົມໄຊ. ແມ່ນແຫຼະ ຫາກະມາ. ເອື້ອຍເພິ່ນວ່າງານເປັນງານຝີມືຂອງຄົນໃນຄອບຄົວເລີຍເນາະ ທີ່ວ່າຊ່ວຍກັນເຮັດເນາະ ເວລາວ່າງກໍອອກແຮງຊ່ວຍກັນ. ໂຄສະນາໃຫ້ແດ່ ຜູ້ໃດມາແລ້ວມາແວ່ມາເບິ່ງ. ໂດຍ ໂດຍ. ເສື້ອຜ້າກະເປົາລວດລາຍເຮົາຈະຕ່າງດອກ ຈະບໍ່ຄືຂອງເພິ່ນດອກ. ເປັນຂອງອັນຊົນເຜົ່າຍາວເນາະ. ຊົນເຜົ່າຍາວ. ອໍ ດຽວນີ້ເຂົາເອີ້ນອິວມຽນເດ້. ໂດຍໆ. ຄືປ້າຍຫັ້ນແຫຼະ ອິວມຽນ. ໂດຍໆ. ອັນນີ້ຊື່ຮ້ານວ່າຈັ່ງໃດນີ້? ຊື່ຮ້ານອິວມຽນແກລາລີ. ອິວມຽນ. ອິວມຽນ ອິວມຽນ ຫຼືວ່າຍາວ ມັນເຜົ່າດຽວກັນ. ອັນນີ້ນະແມ່ນຊື່ຮ້ານເນາະ. ແມ່ນໆ. ໂອ້ ດຽວ ອັນນີ້ເບິ່ງປ້າຍເພິ່ນເນາະ ເພິ່ນຈະເອົາອັນກະດົງນັ້ນເຮັດປ້າຍໂຄສະນາ ຮ້ານອິວມຽນເນາະ. ແມ່ນແຫຼະ. ເປັນຮ້ານທີ່ຂາຍເຄື່ອງກ່ຽວກັບເຄື່ອງຫັດຖະກຳ ງານຝີມືຂອງຕົວເອງເນາະ ຂອງຊົນເຜົ່າຍາວເລີຍເນາະ. ໂອ້ ຈະມີຫຼາຍຢ່າງນີ້ເພິ່ນແຕ່ງ ມີແອບເຂົ້າ ມີກະບຸງ ມີພາເຂົ້າເນາະ ຫຼາຍຢ່າງເລີຍ ເພິ່ນແຕ່ງເອງເລີຍ. ປະມານນີ້ເນາະ ເປັນງານຝີມືຫັດຖະກຳ ເຊິ່ງວ່າຮ້ານເພິ່ນກໍຕັ້ງຢູ່ແຖວແຄມຂອງເນາະ ແຄມຂອງລະຫວ່າງ ເມືອງຈອມເພັດກັບເມືອງຫຼວງພະບາງນີ້ນະ ຢູ່ແຖວທ່າບັກນີ້ເນາະ. ອັນນີ້ບ່າວຫຼັງກໍມາເປັນຄັ້ງແລກໃນສະຖານທີ່ແຖວນີ້ນະ ກໍເລີຍວ່າບໍ່ຮູ້ປານໃດເນາະ. ຮ້ານເຮົາເປີດໄດ້ແຕ່ປີດຽວນີ້. ອໍ ຫາກໍເປີດໄດ້ເນາະ. ແມ່ນແຫຼະ. ໂອ້ ອັນນີ້ກໍເປັນເຄື່ອງຫ້ອຍກະແຈລົດເດ້ເນາະ. ແມ່ນ. ສະບາຍດີ. 110,000 ໂອ້ ບ່າວຫຼັງກໍຢາກໄດ້ຢູ່ນີ້ ເອົາໄປໃສ່ກ່ອງໂກໂປຣໄວ້ເນາະ. ນີ້ກໍເປັນອັນຫ້ອຍກະແຈນີ້ ເປັນອັນຮູບທຸງລາວ. ສິນຄ້າກໍມີຫຼາຍຢ່າງເນາະ. ອໍ ນີ້ເປັນເອກະລັກຂອງທາງຮ້ານເພິ່ນເລີຍ ຮ້ານອິວມຽນເນາະ. ທຸກຢ່າງຈະມີໂລໂກ້ປະຈຳຮ້ານເພິ່ນເລີຍນີ້ນະ. ອັນນີ້ແມ່ນບ້ານວັນນອງເນາະ. ວັນນອງ. ວັນນອງ ອໍ ບ້ານວັນນອງ. ແຖວນີ້ກໍຈະມີກະເປົາເນາະ ເປັນກະເປົາ ກໍເປັນກະເປົາປະຈຳຊຸດຊົນເຜົ່າເພິ່ນເລີຍນີ້. ສິນຄ້າມີຫຼາຍຢ່າງ. ກໍປະມານນີ້ເນາະ ຮ້ານເພິ່ນ. ຂອບໃຈຫຼາຍເດີ. ບ່າວຫຼັງກໍມາຫາກໍເຫັນເປັນຄັ້ງແລກເນາະ. ເປັນຮ້ານອິວມຽນ ເພິ່ນຂາຍເຄື່ອງກ່ຽວກັບເຄື່ອງຫັດຖະກຳ ງານຝີມືທີ່ຄົນໃນຄອບຄົວເພິ່ນແຕ່ງຊ່ວຍກັນເນາະ. ອັນນີ້ບ່າວຫຼັງໄດ້ມາເຫັນແລ້ວກະແວະເບິ່ງໜ້ອຍໜຶ່ງ ແລ້ວເກັບພາບໃຫ້ເບິ່ງໜ້ອຍໜຶ່ງເນາະ. ໂອເຄ ແລະ ທັງໝົດນີ້ກໍແມ່ນພາບບັນຍາກາດເນາະ. ມື້ນີ້ບ່າວຫຼັງກໍໄດ້ມາພາໄປທ່ຽວຊົມພະທາດພູສີ ແລ້ວກໍຍ່າງມາທ່ຽວຊົມແຖວບໍລິເວນແຄມແມ່ນ້ຳຂອງຢູ່ແຖວທ່າບັກນີ້ເນາະ. ເພາະວ່າທາງດ້ານນັ້ນກໍຈະແມ່ນເມືອງຈອມເພັດນະ. ແຖວບໍລິເວນນີ້ຕ້ອງບອກເລີຍວ່າແມ່ນໃຜທີ່ມັກໃນການຖ່າຍຮູບ ຖ່າຍວິດີໂອ ຫຼືວ່າຄົນທີ່ມັກເຊັກອິນສະຖານທີ່ທ່ອງທ່ຽວຕ່າງໆເນາະ, ມັກຖ່າຍຮູບເກັບພາບທີ່ລະລຶກຫັ້ນນະ, ບ່າວຫຼັງແນະນຳເລີຍໃຫ້ມາສະຖານທີ່ແຖວບໍລິເວນນີ້ເນາະ, ແຖວແຄມແມ່ນ້ຳຂອງ ແຖວທ່າບັກ ທີ່ຈະຂ້າມໄປທາງເມືອງຈອມເພັດນີ້ນະ. ຢູ່ແຖວນີ້ຕ້ອງບອກເລີຍວ່າໃຜທີ່ມັກຖ່າຍຮູບ ບ່າວຫຼັງແນະນຳມາເນາະ, ມາທ່ຽວມາຫຼິ້ນແຖວນີ້. ເບິ່ງບັນຍາກາດແຖວນີ້ ໂອ້ ວິວງາມເດ້. ບ່າວຫຼັງມາເຫັນນີ້ຕອນຍ່າງມານີ້ເມື່ອຍເດ້ ແຕ່ວ່າກໍຄຸ້ມຄ່າເນາະ ເພາະວ່າໄດ້ເຫັນບັນຍາກາດ ເຫັນວິວງາມໆ ສຳຜັດບັນຍາກາດແບບນີ້ນະ ເຫັນບໍ່? ຖ້າວ່າເປັນຕອນແລງນີ້ແຮ່ງຄົນຫຼາຍເນາະ, ແຕ່ວ່າບ່າວຫຼັງຕອນນີ້ເປັນເວລາ 2 ໂມງປາຍ ຫຼືວ່າເວົ້າເປັນພາສາໄທແມ່ນບ່າຍ 2 ຫັ້ນນະ. ອາກາດກໍຄ່ອນຂ້າງທີ່ຈະຮ້ອນໜ້ອຍໜຶ່ງ. ແນະນຳໃຫ້ມາຕອນປະມານ 4 ໂມງ 4 ໂມງຈະເຂົ້າ 5 ໂມງນີ້ເນາະ, ຈະມີຄົນມາຫຼິ້ນມາທ່ຽວຫຼາຍຂະໜາດນະ. ບັນຍາກາດດີເດ້ ເພາະວ່າອາກາດມັນຈະບໍ່ຮ້ອນປານໃດ. ແນະນຳມາຕອນ 4 ໂມງຈະເຂົ້າ 5 ໂມງນີ້ເນາະ. ເປັນຄົນມັກເດີນທາງ ມັກໄປທ່ຽວ ແຕ່ວ່າຫຼົງທາງຕະຫຼອດ ໄດ້ເບິ່ງ GPS ຕະຫຼອດເນາະ. ກຳລັງຍ່າງໄປຊອກລົດຢູ່. ເຊິ່ງວ່າຕອນນີ້ບ່າວຫຼັງກໍຍັງຢູ່ແຖວແຄມຂອງເນາະ ແຖວທ່າບັກທີ່ຈະຂ້າມໄປເມືອງຈອມເພັດນະ. ແຕ່ວ່າບັນຫາຕອນນີ້ກໍຄືລືມບ່ອນຈອດລົດເນາະ, ບໍ່ຮູ້ວ່າເຈົ້າຂອງຈອດລົດໄວ້ໃສຕອນນີ້ ລືມ. ບ່າວຫຼັງວ່າຈະ ໄປວັດອາຣາມເນາະ, ແຕ່ກ່ອນອື່ນໝົດນີ້ ບ່າວຫຼັງຈະຕ້ອງຊອກລົດກ່ອນ, ຊອກລົດໃຫ້ເຫັນກ່ອນວ່າຈອດຢູ່ໃສ. ຈະໄປຖາມຜູ້ອື່ນກໍດຽວເຂົາເຈົ້າຈະຫົວຂວັນນະວ່າ ລົດເຈົ້າຂອງຈອດໄວ້ແທ້ໆ ແຕ່ວ່າບໍ່ຮູ້ບ່ອນຫັ້ນນະ. ມັກລືມນະ, ບ່າວຫຼັງເປັນຄົນຂີ້ລືມນະ. ຮີບຍ່າງ ຟ້າວຍ່າງນະ ຟ້າວໄປຊອກລົດ. ໂອ້ ແຖວນີ້ງາມເດ້. ໃຜທີ່ມັກການຖ່າຍຮູບ ສະຖານທີ່ບ່ອນງາມໆເນາະ, ມັກເຊັກອິນ, ບ່າວຫຼັງແນະນຳໃຫ້ມາທ່ຽວ ມາຫຼິ້ນແຖວບໍລິເວນແຄມແມ່ນ້ຳຂອງ ຢູ່ແຖວທ່າບັກທີ່ຈະຂ້າມໄປເມືອງຈອມເພັດເນາະ. ໃຜທີ່ມັກມານັ່ງຊິວໆເນາະ, ກິນເຄື່ອງດື່ມ ກິນເຂົ້າ ກິນອາຫານ ຊົມວິວຢູ່ແຄມແມ່ນ້ຳຂອງ ກະບ່າວຫຼັງແນະນຳໃຫ້ມາເນາະ. ໄປຊອກລົດກ່ອນຕອນນີ້ ບໍ່ຮູ້ວ່າຢູ່ໃສລະ. ໂອ້ ງາມເດ້ ເຮືອນເຂົາເຈົ້າຢູ່ນີ້ນະ. ອ້າໂທ້ ແຖວໃດເນາະລົດນີ້? ອໍ ດຽວບ່າວຫຼັງຈະເບິ່ງກັນ. ອໍ ຈື່ທາງລະ ບ່າວຫຼັງເຫັນອັນນີ້ລະ ມາຖືກທາງລະ. ເພາະວ່າຕອນທີ່ບ່າວຫຼັງຍ່າງມາມື້ກີ້ນີ້ ເຫັນລົດໃຫ້ນັກທ່ອງທ່ຽວຂີ່ແບບນີ້ນະ, ລົດສີ່ລໍ້ ເປັນລົດໄຟຟ້າເນາະ. ໜ້າຈະຍ່າງໄປອີກຕື່ມໜ້ອຍໜຶ່ງ ບ່າວຫຼັງເລີ່ມຈື່ທາງ. ໜ້າຈະແມ່ນທາງນີ້ບໍ່ນະ? ອໍ ຈື່ລະ ບ່ອນນີ້ນະ. ຈື່ທາງລະ ມື້ກີ້ບ່າວຫຼັງຍ່າງມາທາງດ້ານນີ້ເນາະ. ບ່າວຫຼັງຈອດລົດໄວ້ທາງດ້ານພຸ້ນເນາະ ເພາະວ່າຄລິບກ່ອນບ່າວຫຼັງໄປທ່ຽວພະທາດພູສີນະ. ໂອເຄເນາະ ດຽວບ່າວຫຼັງຈະໄປເອົາລົດ ແລ້ວກໍຈະພາໄປທ່ຽວຊົມວັດອາຣາມເນາະ ວ່າເປັນຈັ່ງໃດ ເພາະວ່າບ່າວຫຼັງບໍ່ໄດ້ມາ 3 ປີແລ້ວເນາະ. ປີ 2023 ບ່າວຫຼັງກະມາເທື່ອໜຶ່ງ ມາຫຼິ້ນບຸນສົງການເນາະ ແລ້ວກະປີນີ້ກະປີ 2026 3 ປີແລ້ວບໍ່ໄດ້ມາ. ແຖວນີ້ຈະມີບ້ານພັກນີ້ຫຼາຍເປັນພິເສດເລີຍ. ໂອເຄ ມາຮອດລົດລະ ຊອກລົດເອົາ ແຖວວ່າບ່າວຫຼັງຈະເອົາລົດອອກນະ. ຍັງດີທີ່ວ່າບ່າວຫຼັງມາຊອກລົດນະ ເພາະວ່າເພິ່ນຈະຂາຍເຄື່ອງແລ້ວ ເລີ່ມຕອນ 2 ໂມງ 3 ໂມງ ເລີ່ມຕອນ 3 ໂມງນີ້ ເຂົາເຈົ້າກໍຈະເອົາເຄື່ອງມາຂາຍແລ້ວ. ເມື່ອກີ້ບ່າວຫຼັງບໍ່ຮູ້ຈອດລົດໄວ້ທີ່ດົນແທ້ດົນວ່າ ຍັງດີທີ່ວ່າມາເຫັນລົດກ່ອນ ເພາະວ່າເຂົາເຈົ້າຈະຂາຍເຄື່ອງ ເພາະວ່າບໍ່ເອົາລົດອອກນີ້ຈະກີດຮ້ານຂາຍເຄື່ອງເຂົາເຈົ້າເດ້. ທາງດ້ານຊ້າຍມືນີ້ກໍແມ່ນພູສີເນາະ ບ່ອນທີ່ເຂົາເຈົ້າມາຂຶ້ນໄປຖ່າຍຮູບ ບ່ອນທ່ອງທ່ຽວນະ ຈະມີຄົນມາຫຼິ້ນມາທ່ຽວຫຼາຍ. ແລ້ວກໍບ່ອນທີ່ບ່າວຫຼັງຂີ່ລົດຢູ່ຕອນນີ້ກໍຄືແມ່ນຕະຫຼາດມືດນະ, ຕະຫຼາດກາງຄືນ ຮອດຕອນຄ່ຳນີ້ເຂົາເຈົ້າກໍຈະຂາຍເຄື່ອງເປັນເສື້ອຜ້າຫຼາຍຢ່າງ, ຂາຍສິນຄ້າຫຼາຍຢ່າງເນາະ. ແຕ່ວ່າຕອນສວຍແບບນີ້ກໍໃຫ້ຄົນເອົາລົດທ່ຽວໄດ້ຢູ່, ແຕ່ວ່າຕອນຄ່ຳນີ້ເອົາລົດມາທ່ຽວ ເອົາລົດຂີ່ເຂົ້າມາບໍ່ໄດ້ເດ້ ເພາະວ່າເຂົາເຈົ້າຈະຂາຍເຄື່ອງເຕັມຫັ້ນນະ. ຖ້າຢາກມາຕ້ອງໄດ້ຍ່າງມາເອົາເນາະ, ເອົາລົດຝາກໄວ້ແລ້ວກໍຍ່າງມາ. ໂອເຄເນາະ, ຕອນນີ້ບ່າວຫຼັງວ່າຈະໄປວັດອາລາມ ເຊິ່ງວ່າກໍເປັນວັດໜຶ່ງທີ່ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເນາະ, ແຕ່ວ່າຕອນນີ້ບ່າວຫຼັງຍັງຢູ່ແຖວຕະຫຼາດມືດນີ້ເນາະ, ບ່ອນທີ່ເຂົາເຈົ້າຂາຍເຄື່ອງນະ. ກຳລັງຂີ່ລົດໄປເນາະ, ບໍ່ຮູ້ວ່າຈະຫຼົງທາງຫຼືບໍ່ ເພາະວ່າບ່າວຫຼັງມັກຫຼົງທາງຕະຫຼອດນະ, ຂີ່ລົດກໍໄດ້ຫຼົງທາງຕະຫຼອດຢູ່ໃນເມືອງໃຫຍ່ນີ້. ເປັນຄົນມັກເດີນທາງ ແຕ່ວ່າບໍ່ຄ່ອຍຈື່ເສັ້ນທາງປານໃດ. ຮູ້ແຕ່ວ່າເຈີວົງວຽນບ່ອນນີ້ແລ້ວກໍລ້ຽວຊ້າຍ ແລ້ວກໍລ້ຽວຊ້າຍຕະຫຼອດນະ. ເນຍ ແຖວນີ້ຈະແມ່ນບ່ອນຈອດລົດນະ, ຝາກລົດໄວ້ ເວລາຕອນຄ່ຳເຂົາເຈົ້າຂາຍເຄື່ອງຢູ່ຕະຫຼາດມືດນະ, ຝາກລົດຈັກໄວ້ນີ້ແລ້ວກໍຍ່າງໄປທ່ຽວນະ. ຮອດບ່ອນນີ້ບ່າວຫຼັງຂີ້ຢ້ານນະ ເພາະວ່າບໍ່ມີໄຟແດງ, ບໍ່ມີໄຟຂຽວໄຟແດງນະ, ຄ່ອຍໆໄປ. ໂອເຄເນາະ, ມາບ່ອນນີ້ກໍລ້ຽວຊ້າຍ ແລ້ວກໍຈື່ອີກຕື່ມວ່າຕ້ອງລ້ຽວຊ້າຍອີກຕື່ມບ່ອນໜຶ່ງ. ຖ້າວ່າໄປຊື່ໆນີ້ກໍຈະອອກໄປເສັ້ນທາງນອກເມືອງພຸ້ນເນາະ. ດຽວບ່າວຫຼັງຈະລ້ຽວຊ້າຍ. ບ່າວຫຼັງຈື່ແຕ່ແຖວນີ້, ຈື່ແຕ່ແຖວບໍລິເວນຕະຫຼາດມືດນີ້ແຫຼະ ກັບແຖວແຄມແມ່ນ້ຳຂອງ ແຖວທ່າບັກ ໄປເມືອງຈອມເພັດນີ້ນະ, ຈື່ແຖວນີ້ແຫຼະ. ໄປແຖວອື່ນກໍບໍ່ຄ່ອຍຈື່ແລ້ວເນາະ. ບ່ອນນີ້ແລ້ວກໍລ້ຽວຊ້າຍເນາະ, ຈື່. ມີແຕ່ວ່າລ້ຽວຊ້າຍຕະຫຼອດ. ໂອເຄ ບາດນີ້ໄປຊື່ໆ ບາດນີ້ນະ, ກໍບໍ່ໄດ້ໄກເນາະ ວັດອາລາມ. ເອົ້າ ເລີ່ມຫຼົງທາງແລ້ວ. ທາງໃດເດີເນາະ? ຈະເບິ່ງແຜນທີ່ໜ້ອຍໜຶ່ງກ່ອນ. ຫຼົງທາງອີກແລ້ວ. ຕາຍລະ ຫຼົງທາງ. ບ່າວຫຼັງຫຼົງທາງລະ. ກາຍເສັ້ນທາງມາແລ້ວເນາະ. ອັນ ຂໍຖາມແດ່ ວັດອາລາມໄປທາງໃດນະ? ຮະ? ວັດອາລາມ. ວັດອາລາມຫວາ? ນີ້ໄປໂຄ້ງໄປນີ້ ລົງໄປນີ້ ແລ້ວກໍວັດອາລາມ ໂຄໂຕ ໂຄໃຫຍ່ໆນີ້. ອັນນີ້ແມ່ນວັດອາລາມແລ້ວເນາະ. ໂດຍ ຂອບໃຈຫຼາຍ. ບອກລ້ຽວຂວາບ່ອນນີ້ວ່າຊັ້ນ ປ່ອຍໄປເນາະ. ບໍ່ຮູ້ວ່າບ່ອນນີ້ມັນລ້ຽວຂວາໄດ້ຫຼືບໍ່ ເພາະວ່າເສັ້ນທາງຂຶ້ນເສັ້ນທາງລົງ. ອໍ ລ້ຽວຂວາບ່ອນນີ້ເນາະ. ອໍ ຈື່ລະ ເພາະວ່າປີ 2023 ບ່າວຫຼັງມາເບິ່ງເຂົາເຈົ້າແຫ່ຂະບວນນາງສັງຂານຢູ່ແຖວນີ້ເນາະ. ໂອເຄ ມາ ບໍ່ຫຼົງທາງແລ້ວບັດນີ້. ຢູ່ແຖວນີ້ມີຮ້ານເຝີຫຼາຍເດ້. ນີ້ຮອດແລ້ວເດີນີ້. ທາງດ້ານຂວາມືນີ້ກໍເປັນວັດອາລາມ ວັດອາຮາມເນາະ ບ່ອນວັດອາລາມ. ດຽວຈະຊອກບ່ອນຈອດລົດກ່ອນ.